ຈົ້າ ສະບາຍດີທ່ານຜູ້ຊົມທີ່ເຄົາລົບ. ເອົາ ປີໃໝ່ຂໍໃຫ້ໂຊກດີທຸກທ່ານເດີ ແລະກະລ່ຳລວຍນຳກັນເນາະ ປີໃໝ່ເນາະ. ແລະຄລິບນີ້ເນາະ ຄລິບນີ້ນີ້ເປັນຄລິບສຳລັບແມ່ເຮືອນເນາະ ຜູ້ທີ່ເປັນແມ່ເຮືອນ ຫຼືເປັນແມ່ທັບຕ່າງໆເນາະ ສຳລັບຄອບຄົວໃດທີ່ມີບັນຫາເລື່ອງຢາເສບຕິດເນາະ ເພາະວ່ານ້ອງນຸ່ງ ຫຼືວ່າລູກຜົວທີ່ວ່າເປັນຢາເສບຕິດ ແລ້ວບໍ່ສາມາດທີ່ວ່າ ວ່າຈັ່ງໃດ ຄອງເຮືອນຄອງຊານໄດ້ເນາະ ແລະມີແຕ່ພວກທ່ານເນາະ ທີ່ເປັນແມ່ເຮືອນເນາະ ຫຼືວ່າເປັນແມ່ທັບເນາະ ທີ່ວ່າຈະສາມາດເນາະ ກອບກູ້ເອົາຊີວິດຂອງເຂົາເຈົ້າມາໃຫ້ຢູ່ນຳກັນໂດຍປົກກະຕິເນາະ. ແລະເຮັດຈັ່ງໃດເນາະ ເຮັດຈັ່ງໃດເນາະ ຈັ່ງຊິໃຫ້ເຂົາເຈົ້າກັບຄືນມາຢູ່ປົກກະຕິໄດ້ເນາະ. ອັນນີ້ຄັນຊິເວົ້າແບບວ່າໂດຍປົກກະຕິແລ້ວມັນເປັນເລື່ອງທີ່ວ່າຍາກເນາະ ຈະໃຫ້ພວກທີ່ວ່າມີບັນຫາທາງຢາເສບຕິດນີ້ກັບຄືນມາໄດ້. ແຕ່ວ່າຂ້າພະເຈົ້າກໍມີປະສົບການເຮັດກັບພວກນີ້ມາໄດ້ປະມານ 10 ປີເນາະ 10 ກວ່າປີແລ້ວເນາະ ແລະໃຫ້ຟັງນຳກັນດີໆເນາະ ແລ້ວກໍພວກທ່ານອາດຈະມີວິທີການແຕກຕ່າງກັນນີ້ເນາະ ແຕ່ວ່າຕົວນີ້ຈະເປັນໄກດ໌ລາຍເນາະ ເປັນຊ່ອງທາງໃຫ້ພວກທ່ານເນາະ ແລະເປັນເລື່ອງທີ່ວ່າ ວ່າຈັ່ງໃດ ເປັນເລື່ອງຄະລຳເນາະ ຄະລຳກໍຄືຂອງຫ້າມເນາະ ຂອງຫ້າມ ຫ້າມບອກ ຫ້າມຖາມເນາະ ຫ້າມບອກ ຫ້າມຖາມເນາະ ອັນນີ້ເປັນຂອງຄະລຳເນາະ ຫ້າມບອກວ່າເນາະ ໃຫ້ລູກເຊົາ ໃຫ້ຜົວເຊົາຢາ ອັນນີ້ຫ້າມບອກ ແລະຫ້າມຖາມວ່າ ລູກເອີຍເນາະ ຫຼືຜົວເອີຍ ອ້າຍເອີຍ ນ້ອງເອີຍ ຢາກເຊົາຢາບໍ່ເນາະ ອັນນີ້ເປັນຂອງຄະລຳ ຫ້າມເດັດຂາດ ບໍ່ໃຫ້ຖາມເນາະ ບໍ່ໃຫ້ຖາມ. ອັນນີ້ເປັນຂອງຄະລຳເນາະ ພີ່ນ້ອງເນາະ ຈື່ຄັກເນາະ ຫ້າມຖາມເດັດຂາດເນາະ ແລະກໍບໍ່ໃຫ້ເຂົາຮູ້ເນາະ ບໍ່ໃຫ້ເຂົາຮູ້ອີກວ່າເຮົາຢາກໃຫ້ເຂົາເລີກຈາກສິ່ງເສບຕິດເນາະ ອັນນີ້ເປັນຂອງຄະລຳທີ່ສຸດເນາະ ຫ້າມບໍ່ໃຫ້ເຂົາຮູ້ເດັດຂາດ ໃຫ້ແຕ່ທ່ານຄົນດຽວເນາະ ຢູ່ໃນຄອບຄົວນັ້ນທີ່ຮູ້ເນາະ ເພາະວ່າອັນໄກດ໌ລາຍໂຕນີ້ ແລ້ວກໍຊ່ອງທາງໂຕນີ້ ຈະເຮັດໃຫ້ເຂົາເຈົ້າອອກຈາກຢາເນາະ. ແລ້ວເຮັດຈັ່ງໃດເນາະ ຄືຢູ່ໃນນີ້ກໍເປັນຢາທີ່ເຮົາໃຊ້ເນາະ ມາ 10 ກວ່າປີເນາະ ຄືເອີ້ນວ່າຢາພື້ນເມືອງຂັບສານພິດ ແລະ ສິ່ງເສບຕິດເນາະ ດຽວນີ້ກໍປ່ຽນເປັນຊື່ເນາະ ປ່ຽນເປັນຊື່ເປັນຢາພື້ນເມືອງພູສິນກາໜ່ວຍພູເນາະ ແລ້ວກໍໂລໂກ້ກໍຄ້າຍໆກັນເນາະ ມີກາໜ່ວຍພູ ແຕ່ວ່າເປັນໂລໂກ້ເກົ່າໆຫັ້ນກໍເປັນ ຂ້າພະເຈົ້າບໍ່ໄດ້ເກັບໄວ້ ແຕ່ວ່າມັນຄ້າງຢູ່ໃນ ເປັນຄລິບຢູ່ເນາະ ພວກທ່ານອາດຈະເຫັນເນາະ ເປັນເຈ້ຍທີ່ວ່າມັນອອກແບບເບື້ອງຕົ້ນໃໝ່ໆເນາະ ຄືວ່າແຫຼະ ງານຄວາມຄິດມັນກໍບໍ່ໄດ້ອັບເດດຫຍັງຕ່າງໆເນາະ ຈັ່ງຊີ້ເນາະ ພີ່ນ້ອງເນາະ ໂດຍປົກກະຕິແລ້ວ ພວກທ່ານເນາະ ອັນນີ້ເປັນຄລິບນີ້ສຳລັບແມ່ເຮືອນເນາະ ຫຼືແມ່ທັບເນາະ ໂດຍປົກກະຕິແລ້ວພວກທ່ານຈະເປັນຜູ້ທີ່ວ່າແຕ່ງຢູ່ຄົວກິນເນາະ ຮັບຜິດຊອບເລື່ອງເຂົ້າປາອາຫານໃນຄົວເຮືອນຂອງທ່ານເນາະ ແລະໃຫ້ເອົາຢາຕົວນີ້ພີ່ນ້ອງເນາະ ຢາຕົວນີ້ແບ່ງເປັນສີ່ສ່ວນ ຫຼືຫົກສ່ວນເນາະ ຫຼືອາດຈະເປັນແປດສ່ວນກໍໄດ້ເນາະ ຖ້າເປັນແປດສ່ວນ ສຳລັບເດັກນ້ອຍເນາະ ຄົນອາຍຸ 10 ປາຍປີເນາະ ໃຫ້ກິນໜ້ອຍລົງເນາະ ແລະເມື່ອກ່ອນໃຫ້ກິນແບບວ່າໝົດຖົງນີ້ເນາະ ໝົດຖົງນ້ອຍໆ ມັນແຮງໂພດພີ່ນ້ອງເນາະ ດຽວນີ້ຂ້າພະເຈົ້າໄດ້ອັບເດດໃໝ່ເນາະ ໃຫ້ແບ່ງເປັນຢ່າງໜ້ອຍສີ່ສ່ວນ ຫຼືວ່າແປດສ່ວນ ອາດຈະ 10 ສ່ວນກໍໄດ້ເນາະ ແລະໃຫ້ເອົາຢາຕົວນີ້ນີ້ຫຼັກໃສ່ອາຫານເນາະ ຂໍອະນຸຍາດຄຳວ່າຫຼັກເດີເນາະ ຫຼັກໃສ່ໃນອາຫານເນາະ ເວລາເຮັດກິນຫັ້ນຫຼັກໃສ່ໃນອາຫານ ໃຫ້ຄົນທີ່ວ່າມີບັນຫາເລື່ອງຢາເສບຕິດໃຫ້ເຂົາເຈົ້າກິນເນາະ ກິນເຂົ້າໄປປະມານ 20 ຫຼື 30 ນາທີເນາະ ຈະມີອາການຮາກຖ່າຍ ບໍ່ຕ້ອງຢ້ານເນາະ ມັນເປັນນຳອາການຂອງຢາເນາະ ເປັນຮາກຖ່າຍ ແລ້ວກໍເມື່ອຍເນາະ ແຕ່ມື້ຕໍ່ໄປກໍໃຫ້ກິນອີກເນາະ ໂດຍປົກກະຕິເຂົາກິນແລ້ວເຂົາຈະນອນເນາະ ພວກນີ້ຈະນອນ ແລ້ວກໍເປັນວິທີການຈະນອນເນາະ ເຂົາເຈົ້າຈະນອນ ແລ້ວກໍໃສ່ອີກເນາະ ຈົນເຮົາສັງເກດວ່າລູກເຮົາ ຜົວເຮົານີ້ ສັງເກດເບິ່ງວ່າປົກກະຕິມັນເຄີຍສູບຢາເນາະ ມື້ໜຶ່ງມັນຈະບໍ່ເຊົາ ຈະບໍ່ສູບຢາເນາະ ມັນຈະເຊົາສູບຢາ. ບັນຫາທີສອງ ປົກກະຕິພວກນີ້ຕິດຢາ ມັນຈະອອກໄປກາງຄືນ ມັນຈະອອກໄປເນາະ ອອກໄປຫາໝູ່ຫາຄູ່ ຫຼືອອກໄປສູບຢາຢູ່ບ່ອນອື່ນເນາະ. ແລະ ບັດນີ້ພາຍຫຼັງທີ່ເຂົາເຊົາແລ້ວເນາະ ໃຫ້ເຂົາເຊົາແລ້ວ ເຂົາຈະ ໜຶ່ງ ຢາສູບເຂົາຈະບໍ່ສູບ ຫຼືເຂົາຈະບໍ່ອອກໄປກາງຄືນ. ບາງຄົນກໍ ຖືວ່າແຫຼະ ບໍ່ອອກໄປຫາໝູ່ຫາຄູ່ ທັງໆທີ່ໝູ່ໂທກໍບໍ່ຢາກໄປເນາະ. ແລະ ພວກທ່ານສາມາດຊົມຄລິບຢູ່ໃນຊ່ອງຢູທູບຂ້າພະເຈົ້າເນາະ. ຢູ່ນີ້ກໍຂໍອະນຸຍາດອັດຄລິບບາງຄົນ ມີສອງສາມຄລິບເນາະ ທີ່ວ່າໃຊ້ວິທີການເນາະ ອັນຂອງຂ້າພະເຈົ້ານີ້ເປັນໄກດ໌ລາຍເນາະ ກໍລູກຫຼານ ຫຼືວ່ານ້ອງນຸ່ງຂອງເຈົ້າກໍກັບມາປົກກະຕິເນາະ ອອກຈາກຢາເສບຕິດກັບມາປົກກະຕິເນາະ. ອັນນັ້ນເປັນວິທີການໜຶ່ງ ແລະກະເວລາໃຫ້ກິນເນາະ ກະໜຶ່ງຫັ້ນ ສຳລັບພວກຕິດຢານີ້ເນາະ ເຂົາເຈົ້າຈະສົງໄສລະແວງເກັ່ງເນາະ. ໜຶ່ງ ໃຫ້ມີສະຕິລະວັງຕົວ ໃຫ້ເກັບຢາໃຫ້ເຊື່ອງສະໜິດທີ່ສຸດ ບໍ່ໃຫ້ເຂົາຮູ້ເນາະ. ແລ້ວບັດນີ້ເຮົາເຄີຍປະຕິບັດກັບເຂົາເຈົ້າແນວໃດເນາະ ຕົວຢ່າງປະຕິບັດກັບຜົວ ຫຼື ປະຕິບັດກັບລູກຈັ່ງໃດ ໃຫ້ປະຕິບັດຄືເກົ່າ. ຕົວຢ່າງເຄີຍເວົ້າສຸພາບເປັນອ້າຍເອີຍ ລູກເອີຍ ກໍໃຫ້ເວົ້າຄືເກົ່າ. ແລ້ວເຄີຍເວົ້າແບບວ່າບໍ່ສຸພາບເນາະ ຕົວຢ່າງວ່າບັກ ບັກບໍ ຫຼືວ່າເຄີຍຮ້າຍເຄີຍຫຍັງນະເນາະ ເວລາເຂົາກິນເນາະ ກິນຢາຕົວເປັນເຂົາຮາກແລ້ວວ່າຫຍັງ ແລ້ວວ່າ ບໍ່ແມ່ນເອົາທຽນອີກແລ້ວບໍ ຢາບ້າເນາະ ເປັນສະແຕັກມາອີກເນາະ ແບບວ່າ ຂໍອະນຸຍາດເນາະ ແລ້ວກໍໃຫ້ເວົ້າຄືເກົ່າເນາະ. ເພາະໜຶ່ງ ຫຼີກລ່ຽງການສົງໄສເນາະ ຫຼີກລ່ຽງການສົງໄສເນາະ ການສົງໄສເຂົາ. ຍ້ອນຫຍັງເຮົາຈັ່ງບໍ່ຢາກໃຫ້ເຂົາຮູ້ ກໍຄືແຫຼະ ຍົກຕົວຢ່າງວ່າ ກິນຢາຕົວນີ້ອອກໄປແລ້ວ ຖາມວ່າ ເຂົາຊິກິນອີກບໍ່ເນາະ ອັນນີ້ຕອບບໍ່ໄດ້. ຍົກຕົວຢ່າງວ່າເຮົາເຈັບທ້ອງເນາະ ເຈັບທ້ອງແລ້ວເຮົາກິນຢາ ຢາດີເຈັບທ້ອງແລ້ວເຮົາດີແລ້ວ ແລ້ວຖາມຄືນວ່າ ໃນອະນາຄົດນີ້ເຈົ້າຊິເຈັບອີກບໍ່ທ້ອງ? ບໍ່ມີໃຜຕອບໄດ້ ມີແຕ່ວິທີການປ້ອງກັນກໍຄືເນາະ ກິນແນວສະອາດເນາະ ບໍ່ກິນດິບ ຈະບໍ່ເຈັບທ້ອງ. ຕົວນີ້ຄືກັນເນາະ ກໍຍ້ອນຫຍັງວ່າເຮົາຈຶ່ງລັກໃຫ້ເຂົາກິນໂດຍບໍ່ໃຫ້ຮູ້ ກໍຄືວ່າຫຼັງຈາກທີ່ເຂົາອອກແລ້ວ ບັດນີ້ໃນອະນາຄົດ ຖາມວ່າເຂົາຊິຕິດຄືນອີກບໍ່ນີ້ ເຮົາບໍ່ຮູ້. ຍ້ອນວ່າໜຶ່ງ ເຂົາໄປຫຼິ້ນນຳໝູ່ນຳຄູ່ ໝູ່ລັກໃສ່ຕົ້ມເປັດຕົ້ມໄກ່ບໍ ລັກໃສ່ອາຫານການກິນເນາະ ຈະຕິດຄືນ. ເມື່ອຕິດຄືນ ເຮົາກໍປະຕິບັດແບບເກົ່າເນາະ. ອັນນີ້ເປັນວິທີທາງທີ່ວ່າຈະເອົາຊະນະຂອງເຂົາ ພວກທີ່ວ່າມີບັນຫາເລື່ອງຢາເສບຕິດໄດ້ ກໍມີທາງດຽວເນາະ ຄືຊິເອົາເຂົ້າສູນດັດສ້າງບໍ ເຂົ້າຄຸກຈັກເທື່ອກໍອອກມາຄືເກົ່າ ພີ່ນ້ອງເນາະ. ມີແຕ່ພວກທ່ານເອງແຫຼະທີ່ສາມາດກອບກູ້ຊີວິດຂອງເຂົາເຈົ້າຄືນມາໄດ້ເນາະ ບໍ່ມີໃຜອີກເນາະ. ສະນັ້ນເນາະ ອັນນີ້ເປັນໄກດ໌ລາຍ ຫຼືວ່າເປັນທິດທາງເນາະ ໜຶ່ງເນາະ ທີ່ວ່າໃຫ້ພວກທ່ານເອົາໄປປະຕິບັດເບິ່ງເນາະ. ແລ້ວກໍມີຫຼາຍໆຄົນມີວິທີການຕ່າງນີ້ເນາະ ຄືວ່າແຫຼະ ອາດຈະ ບາງຄົນກໍອາດຈະໃສ່ນ້ຳປັ່ນບໍ ໃສ່ອັນ ປີ້ງຕ່າງໆເນາະ ອັນນີ້ໃຊ້ໄດ້ໝົດນະພີ່ນ້ອງເນາະ. ເນາະ ກໍມີເວລາກໍພະຍາຍາມເຂົ້າເບິ່ງຢູ່ໃນເນາະ ຄລິບທີ່ຂ້າພະເຈົ້າໄດ້ຂໍອະນຸຍາດບັນທຶກເນາະ ຄົນທີ່ເລີກຢາມາຢູ່ໃນຊ່ອງຢູທູບຂອງຂ້າພະເຈົ້າເນາະ ແລ້ວກໍຂ້າພະເຈົ້າຊິຂຽນລົງຢູ່ທາງໜ້າເຟສບຸກເນາະ ແລະ ຂໍຂອບອົກຂອບໃຈ. ສະນັ້ນ ຂໍແຮງບັນດານເດີເນາະ ໃຫ້ທາງແມ່ເຮືອນຕ່າງໆ ພວກທີ່ປະສົບກັບບັນຫາເລື່ອງລູກເລື່ອງຜົວ ເລື່ອງຢາເສບຕິດເນາະ ຂໍໃຫ້ສຳເລັດຜົນເນາະ ແລະ ຂໍໃຫ້ພວກທ່ານກໍອົດທົນເນາະ ອົດທົນເພື່ອຈະໄດ້ລູກໄດ້ເຕົ້າ ໄດ້ຜົວກັບຄືນມາເນາະ ແລະ ຢູ່ນຳກັນໂດຍສັນຕິເນາະ ພີ່ນ້ອງເນາະ. ແລ້ວກໍປີໃໝ່ເນາະ ກໍຂໍໃຫ້ສຸຂະພາບແຂງແຮງ ລ່ຳລວຍເນາະ ພີ່ນ້ອງເນາະ. ຂໍຂອບອົກຂອບໃຈຫຼາຍໆ.